ເຮົາມາເລີ່ມວິທີການຕັດແຜນທີ່ເນາະ. ກ່ອນອື່ນເຮົາກໍເອົາພື້ນທີ່ ກໍຄືໂຕທີ່ເຮົາຈະເອົາໄປຕັດໂຕອື່ນຫັ້ນນະ ມາກ່ອນ. ຄືຖ້າເຮົາຈະເອົາແຂວງເນາະ ເຮົາຈະເອົາແຂວງໃດແຂວງໜຶ່ງ ເຮົາກໍເປີດແຂວງຂຶ້ນມາ. Province ຢູ່ໃສ? ເປີດແຂວງຂຶ້ນມາ ເປີດແຂວງຂຶ້ນມາ ແລ້ວເຮົາກໍ select ມັນ ເລືອກເອົາ ກໍຄືຕິກປຸ່ມ select ກ່ອນ. ແຂວງບໍລິຄຳໄຊເນາະ ຕົວຢ່າງເນາະ. ແລ້ວເຮົາກໍມາຄລິກຂວາຫາ ໃສ່ຊື່ຂອງໂຟນເດີຂອງແຂວງນັ້ນ. ແລ້ວເຮົາກໍມາຫາ ອັນນ່າ selection ແລ້ວມາຫາໂຕ ອັນນ່າ create layer from select feature ເນາະ. ໂອເຄ ແລ້ວມັນກໍຊິມາໄດ້ອີກອັນໜຶ່ງໃຫ້ເຮົາລະເນາະ. ມັນຊິໄດ້ມາໂຕຢູ່ທາງເທິງນີ້. ຈາກນັ້ນເຮົາກໍໄປ save ອັນນ່າ save as layer file ໄປຫາບ່ອນເກັບໄວ້ເນາະ. ຕົວຢ່າງອັນນີ້ຊິເອົາໄປເກັບໄວ້ຊ່ອງທີ່ເຮົາຈື່ເນາະ ຂອງໃຜກໍຕາມແຕ່. ຕົວຢ່າງຂ້ອຍຈະເອົາໄປເກັບໄວ້ຢູ່ ອັນນ່າ My Computer ແລ້ວໄປໃສ່ເປັນຊື່ແຂວງໃດແຂວງໜຶ່ງເນາະ make new folder ກໍໄດ້ make new folder ເປັນແຂວງບໍລິຄຳໄຊ. ເນາະ ບໍລິຄຳໄຊ ແລ້ວກໍ copy ເອົາຊື່ນີ້ ເພື່ອຂີ້ຄ້ານ ບໍ່ຢາກພິມໃໝ່ເນາະ copy ເອົາມັນ Ctrl C copy ເນາະ. ຂ້າພະເຈົ້າ copy ແລ້ວ ແລ້ວມາໃສ່ຊື່ໂຟນເດີມັນນີ້ ໃຫ້ມັນເປັນຊື່ຕົງກັບຕົວນີ້ ຖ້າບໍ່ດັ່ງນັ້ນມັນຊິເຊບບໍ່ໄດ້. ວາງໃສ່ ແລ້ວກໍໂອເຄ ແລ້ວກໍເຊບ. ມາປ່ຽນຊື່ບ່ອນນີ້ເປັນບໍລິຄຳໄຊຄືກັນ. ເຮົາ copy ໄວ້ແລ້ວ ເຮົາກໍວາງໃສ່ເລີຍ. ໂອເຄ ຈາກນັ້ນເຮົາປິດໄປກໍໄດ້ ແຂວງອື່ນເນາະ. ແລ້ວບັດນີ້ເຮົາມາເອົາຂໍ້ມູນຂອງແຂວງນັ້ນໆນັ້ນມາ. ບັດນີ້ຂໍ້ມູນຂອງແຂວງບໍລິຄຳໄຊ ຫຼືວ່າເອົາທັງເບິດມາເນາະ ເອົາທັງເບິດມາ ເພາະວ່າຕອນນີ້ຍັງບໍ່ທັນຕັດ. ເອົາທັງເບິດມາກ່ອນ ກໍຄືເອົາ contour ເອົາບ້ານ ເອົາເມືອງ ເອົາຫຍັງກໍຢ່າທີ່ຢູ່ ທີ່ເຮົາມີເນາະ ຂໍ້ມູນ contour contour ບ້ານ village ໂອ້ຍ ໜັກ ໜັກ ໜັກ. ປິດມັນກ່ອນ ໜັກເກີນໄປເນາະ. ເອົາບ້ານເຂົ້າມາຜິດ ເອົາມາໃໝ່. Village village ໜ້າຈະເປັນ village polygon. ກ່ອນອື່ນໝົດກໍຢ່າລືມມາ village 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 ທີ່ເປັນ point village ທີ່ເປັນ point ກໍເອົາມາເນາະ. ມັນຊິມີຊື່ບ້ານ ຊື່ບ້ານມັນຊິຢູ່ນຳ point. ສະແດງຊື່ບ້ານກ່ອນ rename ໃສ່ name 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 ກະ name ຊື່ບ້ານມາແລ້ວເນາະ. ເຮົາບໍ່ຢາກໃສ່ສີເນາະ ເພື່ອມັນຊິໄວຂຶ້ນແດ່. ອັນນີ້ບ້ານເນາະ ແລ້ວເປີດ province ທີ່ເຮົາຕັດນັ້ນມາ ທີ່ເຮົາເຊບໄວ້ເມື່ອກີ້. ແຂວງບໍລິຄຳໄຊ ມັນຊິກວມເອົາສ່ຳນີ້ເນາະ. ກວມເອົາສ່ຳນີ້ ແລ້ວບັດນີ້ເຮົາມາຕັດບັດນີ້ contour ລອງເປີດມາເບິ່ງກ່ອນ ມັນຊິຊ້າຫຼາຍບໍ່? ປ່ຽນຂະໜາດເສັ້ນມັນເປັນ 0.5 ຊະ. ສີຫຍັງກໍໄດ້ເນາະ ຕາມໃຈ. ມາແລ້ວ ບັດນີ້ເຮົາຊິມາຕັດເນາະ contour ກໍປິດໄປກ່ອນກໍໄດ້. ມັນຄື select ເອົາຫຼາຍ. ຊິມາຕັດ ຢ່າລືມເດີ ເລືອກແຂວງທີ່ເຮົາຕັດ ເຮົາແບ່ງ layer ອອກມາໄວ້ເນາະ. ສ່ວນແຂວງທັງໝົດມັນກໍຢູ່ຕົວລຸ່ມນີ້ ເຮົາຊິລົບອອກກໍໄດ້ ຫຼືວ່າຊິປະໄວ້ກໍໄດ້. ປະໄວ້ມັນກໍບໍ່ມີຄ່າຫຍັງກັບເຮົາແລ້ວຕອນນີ້. ວິທີ select ເນາະ ຖ້າເຮົາ select ຢູ່ຫັ້ນບໍ່ໄດ້ ຖ້າເຮົາ select ຢູ່ນີ້ມັນຈະໄປຕິດກັບອັນອື່ນນີ້. ເຮົາຊິ select ແຂວງບໍລິຄຳໄຊ ໃຫ້ມັນໄປຕິດກັບອັນອື່ນເນາະ. ເຮົາກໍເລີຍປິດໄວ້ກ່ອນ ເຮົາບໍ່ຕ້ອງ select ມັນຢູ່ຫັ້ນ ເຮົາກໍເຂົ້າມາ select ຢູ່ໃນພີ້. Select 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 ນີ້ ເຮົາຄລິກ select ຢູ່ໃນພຸ້ນ ແລ້ວມັນກໍຊິ select ເອງຢູ່ທາງນອກພີ້ເນາະ. ໂອເຄ ເຮົາກໍເຫັນຂອບເຂດແຂວງແລ້ວ. ບັດນີ້ເຮົາຊິມາຫາເຄື່ອງມືຕັດ ມາຫາຕົວ box ນີ້ tool box ນີ້ ກ່ອງເຄື່ອງມືເນາະ. Clip Clip Edit Tool ບໍ? ດຽວໃຊ້ເວລາແປັບ ບໍ່ຄ່ອຍຈື່ປານໃດ ນານແດ່ ນານໂພດ. ແມ່ນລະ ຢູ່ Analysis Tool ແລ້ວກົດໝາຍບວກມັນອອກມາ ແລ້ວກົດປຸ່ມ Clip ເລືອກເອົາ Clip. ແລ້ວບັດນີ້ເນາະ ຂັ້ນຕອນນີ້ຄືຂັ້ນຕອນທີ່ສຳຄັນຫຼາຍ. Input Feature ນີ້ກໍຄືເຮົາເລືອກໂຕທີ່ເຮົາຊິເອົາມາຕັດນັ້ນນະ ເຮົາຊິເອົາມາຕັດຄົນອື່ນນັ້ນນະ ມັນເປັນໂຕທີ່ຊິໄປຕັດເຂົາເນາະ. ໂຕນີ້ຄື Input ໂອ້ no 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 ບໍ່ແມ່ນເດີ. Input ຄືໄຟລ໌ທັງເບິດທີ່ເຮົາຊິເອົາມາເຮັດການຕັດນັ້ນ ບໍ່ແມ່ນມັນໄປຕັດເຂົາໃດ ກໍຄືເຮົາຊິເອົາມັນມາຕັດ ເອົາ contour ແດ່ເນາະ ເອົາ contour ມາລາກມາວາງໃສ່ ຊິລອງເບິ່ງວ່າມັນຊິຕັດຫຼາຍອັນໄດ້ພ້ອມກັນບໍ່? ໂອ້ ບໍ່ໄດ້ ໄດ້ເທື່ອລະອັນ. ກໍຄືເຮົາຊິມາຕັດ contour ຫຼືວ່າຕັດບ້ານກ່ອນເນາະ. ເອົາ ບ້ານ ເຮົາຊິມາຕັດບ້ານ ກໍລາກບ້ານມາວາງໃສ່ນີ້. ແລ້ວ Clip Feature ນີ້ກໍຄືໂຕທີ່ໄດ້ອະທິບາຍຜ່ານໄປເມື່ອກີ້ ກໍຄືຊິເອົາມາຕັດເພິ່ນເນາະ ຊິເອົາມາຕັດຄົນອື່ນເນາະ. ກໍຄືເຮົາເອົາຂອບເຂດແຂວງນີ້ ຈະເອົາແຂວງນີ້ມາ crop ເອົາຊີ້ນະ ແຂວງມາ ແຂວງທີ່ເຮົາເລືອກໄວ້ເນາະ ທີ່ເຮົາເລືອກໄວ້ມີແຕ່ມັນຄົນດຽວຫັ້ນນະ. ແລ້ວຈາກນັ້ນເຮົາກໍໄປເລືອກບ່ອນເຊບ ບາດນີ້ເຮົາຈະໄປເຊບໄວ້ໃສ? ເອົາມາບໍລິຄຳໄຊຄືເກົ່າເນາະ ມັນຈື່ໂຟນເດີໄວ້ເນາະ ເມື່ອກີ້ ຢູ່ຊ່ອງ F ບໍລິຄຳໄຊ ໃສ່ຊື່ມັນ ຄືພາສາລາວກໍໄດ້ ພາສາໄທກໍໄດ້ ຫຼືພາສາອັງກິດກໍໄດ້. ກໍກົດເຊບ ມັນຊິມາປາກົດຢູ່ນີ້ເນາະ ແລ້ວກະກົດໂອເຄ. ຖ້າມັນເດັ້ງຂຶ້ນມາດ້ານແຈດ້ານລຸ່ມນີ້ ຖ້າສຳເລັດມັນກະໝາຍຕິກຖືກໄປ ແປວ່າສຳເລັດແລ້ວ ມັນຕັດແລ້ວ. ຍັງເຫັນໜ່ວຍໂລກໝຸນໆຢູ່ແຈນີ້ເນາະ ແປວ່າມັນຍັງທຳງານຢູ່. ຄລິບນະ ມັນສະແດງຂຶ້ນມາ ແປວ່າຕັດແລ້ວລະເນາະ. ຈາກນັ້ນເຮົາກໍປິດອັນອື່ນຖິ້ມເບິດກໍໄດ້ ປິດ ປິດ ປິດ. ແຕ່ວ່າບ້ານເຮົາບໍ່ທັນໄດ້ຕັດມັນເນາະ ບ້ານທີ່ເປັນອັນ ເປັນພອຍເນາະ. ອັນນີ້ກໍຄືຕັດໄປລະ ຂອງແຂວງ ໄດ້ແຕ່ແຂວງດຽວ ກໍຄືແຂວງບໍລິຄຳໄຊເນາະ. ມາເປີດເລເບວລອງເບິ່ງ Recode Area ອັນນີ້ເປັນເລເບວຂອງແຂວງ ຂອງບ້ານ. ເປີດແຂວງຂຶ້ນມາ. ມາສະແດງຊື່ P-name ເນາະ ຕົວຢ່າງນະ ຊື່ແຂວງມັນກໍປາກົດຂຶ້ນມາລະ ບໍລິຄຳໄຊ. ແລ້ວບັດນີ້ຖ້າເຈົ້າຢາກໄປຕັດອັນອື່ນ ບັດນີ້ຕັດບ້ານທີ່ເປັນພອຍເນາະ. ມາ ເຮົາມາລອງເບິ່ງພ້ອມກັນ. ອັນນີ້ກໍຍັງບໍ່ທັນເຄີຍຕັດວ່າຕົວເປັນພອຍຕັດໄດ້ບໍ່. ໂອ້ຍ ແມ່ນຜິດອັນ. ຄືໄດ້ແຂວງບໍລິຄຳໄຊມາແລ້ວ. ບັດນີ້ເຮົາລອງຊິເອົາມາຕັດບ້ານເນາະ ໃຫ້ມັນໄດ້ຈຸດບ້ານທີ່ຢູ່ໃນແຂວງນີ້. ກໍມາຫາເມນູຄລິບຄືເກົ່າ. ແລ້ວເຮົາກໍມາເອົາບ້ານລົງມາໃສ່ ໃສ່ບົນອິນພຸດນີ້ ກໍຄືຂໍ້ມູນທີ່ເຮົາຊິນຳເຂົ້າມາຕັດນະ ແລ້ວກໍເລືອກແຂວງມາຕັດມັນຄືເກົ່າ ແລ້ວກໍໄປເລືອກບ່ອນຢູ່ ກໍຄືບ່ອນເຮົາຊິເກັບໄວ້ ເປັນບ້ານເນາະ ອັນນີ້. ບ້ານໃນແຂວງບໍລິຄຳໄຊຊະ. ເຊບ ໂອເຄ ແລ້ວກໍຖ້າມັນຄລິບ ຟຶບ ຖ້າມັນຄລິບເດັ້ງຂຶ້ນມາວ່າແລ້ວແລ້ວ ກໍຄືໝາຍຖືກສີຟ້າໆນີ້ເນາະ ແຈດ້ານຂວາມືໃນສະເຕຕັສບາເນາະ. ຈາກນັ້ນ ວິລເລຈ ໂຕນີ້ເຮົາໄປປິດມັນກໍໄດ້ນະ ມັນຊິເຫຼືອແຕ່ວິລເລຈ ບ້ານທີ່ຢູ່ໃນແຂວງບໍລິຄຳໄຊເທົ່ານັ້ນ. ບັດນີ້ ແລ້ວເຮົາກໍໄປສະແດງຊື່ມັນ ລອງເບິ່ງ ຟຶບ ຖ້າເລເບວ ເນມ ຂະໜາດຟອນເນາະ. ແອັບພາຍໄປແລ້ວ ຄືບໍ່ມາ. ປຶບ ຫຼືອາດຈະເປັນຍ້ອນຄອມຊ້າ. ມາລະ ແມ່ນລະ ຄອມຊ້າ ເພາະວ່າມັນອ່ານບ້ານເບິດ ມັນຫຼາຍ. ແລ້ວເຮົາຈະໃຫ້ມາ ໃຫ້ບ້ານແຕ່ລະບ້ານ ຂອບເຂດບ້ານນີ້ເປັນແຕ່ລະສີເນາະ ກໍຄືມາຫາ Village Polygon No, no, no. ຕົວນີ້ ທີ່ຈິງຕົວນີ້ມັນບໍ່ແມ່ນບ້ານເນາະ ບໍ່ແມ່ນແຂວງເນາະ ມັນເປັນບ້ານໃນແຂວງບໍລິຄຳໄຊເນາະ ບ້ານທີ່ເປັນໂພລີກອນ ກໍຄືເປັນຂອບເຂດບ້ານ. ເຮົາຊິມາເຮັດມັນ ໃຫ້ມັນແບ່ງປ່ຽນສີໄປຕາມແຕ່ລະບ້ານບາດນີ້. Area close. ເລືອກຫຍັງກໍໄດ້ເນາະ ຖ້າເລືອກ area ມັນກໍຊິໂຊເນື້ອທີ່ຂອງແຕ່ລະບ້ານເນາະ. ຕົວຢ່າງເອົາ area ຊະ. ແລ້ວກໍມາກົດ add all value ນີ້ ແລ້ວບ້ານມັນກໍຊິປ່ຽນສີບາດນີ້ ມັນຊິແບ່ງສີໃຫ້. ຕົວໜັງສືໃຫຍ່ໂພດກໍແປງມັນ ຕົວໜັງສືບ້ານ point ນີ້. ແປດ ຫ້າຈຸດ ຄັນມັນໃຫຍ່ໂພດກໍຫຼຸດລົງ. ໂຊເນື້ອທີ່ມາມະຍຸມະຍະເລີຍເນາະ. ແກ້ມັນບໍ່ໃຫ້ມັນໂຊ ຖ້າມັນຂຶ້ນເນື້ອທີ່ມາຫຼາຍໆ ຕົວເລກມັນເຕັມ. ເລເບວອອກ ບໍ່ຕ້ອງໃຫ້ມັນເລເບວ. ແລ້ວມັນກໍຊິເຫຼືອແຕ່ບ້ານເນາະ ໃນແຂວງບໍລິຄຳໄຊ. ແລ້ວຖ້າຕ້ອງການຕັດຄອນທົວ ກໍແມ່ນເຮັດຄືເກົ່າ ໄປເມນູຄລິບ ແລ້ວກໍລາກຄອນທົວໄປໃສ່ອິນພຸດໄຟລ໌ ແລ້ວກໍລາກຂອບເຂດຂອງແຂວງນັ້ນໄປໃສ່ໂຕທີ່ຊິເອົາມາຕັດຫັ້ນ ແລ້ວກໍເລືອກບ່ອນເຊບຄືເກົ່າເນາະ. ຈົບແລ້ວບາດນີ້.